າຍດີ. ມື້ນີ້ອອກມາສ່ອງຍິງກະຮອກຄືເກົ່າ, ສ່ອງຍິງຮອກຍິງນົກຄືເກົ່າ. ອອກມາແຕ່ເຊົ້າໆເລີຍ. ແຕ່ເບິ່ງສະພາບອາກາດມື້ນີ້ ຄຶ້ມແຕ່ເຊົ້າເລີຍ. ຍ່າງມາຮອດຈຸດພັກລະ. ຊອກຍິງນົກນ້ອຍຕາມທາງມາ. ຈັກຊິໄດ້ຍິງບໍ່ຮອກມື້ນີ້. ຊິໄປເຂດແຖວເກົ່າເນາະ, ມາສອງຄົນມື້ນີ້. ເລາະຂຶ້ນຕາມທາງຂຶ້ນໄປ ເບິ່ງຕົ້ນໝາກໄຟກັບຕົ້ນໝາກອັນແງວມື້ນີ້. ຈັກຊິເປັນຈັ່ງໃດ. ຢ້ານແຕ່ຝົນນີ້ຕອນນີ້. ຄັນບໍ່ຝົນກໍຄືໜ້າຈະຍິງໃຫ້ໄດ້ຍິງຢູ່. ຄຶ້ມຢູ່ຕະຫຼອດ. ປົກກະຕິແຕ່ລະມື້ເນາະ ຝົນຕົກເຊົ້າໆໆ ແລ້ວຊ່ວຍມາແລ້ວແດດອອກ. ຄິດວ່າຊິມາຈຽກຮອກມື້ນີ້, ຄິດວ່າແດດຊິອອກ. ສຸດທ້າຍມາແລ້ວວ່າບົດນີ້ ເບິ່ງເອົາສວຍໆ ຊິເປັນຈັ່ງໃດ. ຕອນນີ້ 9 ໂມງປາຍເນາະ, ເຮົາມາແຕ່ພຸ້ນ 6 ໂມງ, ຍ່າງເລາະຂຶ້ນມາຕາມທາງ. ດຽວຊິພັກປີ້ງນົກປີ້ງຫຍັງ ແລ້ວກໍຊິເຂົ້າແລ້ວຊິຂຶ້ນໄປຕໍ່. ເປັນຈັ່ງໃດຕິດຕາມໄປນຳກັນ. ພັກກິນເຂົ້າເຊົ້າ ໄດ້ນົກສີ່ຫ້າໂຕ ເລ່ນໂຕໜຶ່ງ. ຍັງໄຄດອກມື້ນີ້ເນາະ, ຍັງໄດ້ຫຼາຍໂຕ. ມື້ນັ້ນໄດ້ເປັນນົກອ້ອຍໂຕດຽວກັບນົກນ້ອຍໂຕດຽວ ສາມຄົນກິນ. ມື້ນີ້ພໍແຮງ ມື້ນີ້ນະ ສ່ຳກິນ. ຂອງກັບໜໍ່ບຸນ ເອົາໜໍ່ບຸນກັບໂຕນົກ, ໂຕນົກກໍຊິສຸກລະ ດຳຄລືລະ. ເນາະ ອາຫານເຮົາຄັກແລ້ວມື້ນີ້ນະ, ກິນເຂົ້າເຕັມອີ່ມແລ້ວ. ປົກກະຕິນົກນ້ອຍສອງໂຕ. ໄປ ກິນເຂົ້າ. ເຮົາຍ່າງລົງມາເອົາຂ່າເນາະ, ພໍດີນົກຈັບຢູ່ງ່າຕ່ຳໆນີ້ເນາະ, ຍິງຕົກລົງໄປ ໜ້າຈະຢູ່ກາງທາງເລີຍເນາະ. ເອົາຂ່າໄປຈຽກເນາະ. ເປັນນົກແຊວ ວ່າຊິບໍ່ຍິງແຫຼະ ແຕ່ວ່າມັນງອຍຄັກໂພດ, ງອຍຄັກ ແລ້ວກະບ່ອນຕົກກະຄັກແດ່ ກະເລີຍຍິງເລີຍຊະ. ໂອເຄ ດຽວໄປຫາອ້າຍ ແລ້ວກະແບ່ງອັນຂ່າ ແລ້ວກະຊິແຍກທາງກັນໄປຍິງຄົນລະທາງບາດນີ້. ຕົ້ນໝາກແງວຕົ້ນນີ້ຢູ່ກາງທາງ, ມາຊຸດແລ້ວນີ້ມີຄົນນັ່ງກ່ອນເນາະ, ແຕ່ວ່າມາຊຸດນີ້ກະຍັງມີຮອຍກິນຢູ່, ຂາວເພື່ອພື້ນ ຮອຍໄໝ້ໝົດລະນີ້. ມານັ່ງກະພໍໄດ້ຍິງຢູ່ຕົ້ນນີ້, ແຕ່ວ່າຊິເລາະເບິ່ງຫຼາຍໆຕົ້ນເນາະ, ຂາວໆນີ້ແມ່ນໝົດ. ຊິເລາະເບິ່ງຫຼາຍໆຕົ້ນ, ຄັນບໍ່ມີຕົ້ນແລ້ວຈຶ່ງວ່າກັນ. ໂອເຄ ດຽວຂຶ້ນໄປເທິງໆກ່ອນ, ຮອຍກິນໂອເຄຢູ່. ເມື່ອກີ້ນີ້ກະຮອກເຂົ້າມາເນາະ, ເຂົ້າບ່ອນນີ້ເຮົາຍິງຕົກລົງໄປລຸ່ມນີ້, ຕົກລົງໄປນີ້ລະ. ຖືວ່າໄດ້ໂຕໜຶ່ງແລ້ວມື້ນີ້ນະ, ຈັກໜ້ອຍຂ້ອຍຍ່າງໄປເອົາ. ດຽວ ຈຽກຕໍ່ກ່ອນ ບໍ່ຮູ້ວ່າຊິມາຕື່ມບໍ່. ພໍດີແດດອອກເນາະ ພໍດີແດດອອກ ພໍດີຈຽກ ພໍດີມາເລີຍ. ຄືຊິບໍ່ມາແລ້ວເນາະ ເພາະວ່າເຮົາຍິງບາດໜຶ່ງລະ. ດຽວໄປເກັບກະຮອກ ແລ້ວກໍຊິໄປຊອກຕົວໃໝ່ຕໍ່ເນາະ. ຈຽກບໍ່ຮອດນາທີນະຕົວນີ້ເນາະ ດູດບາດໜຶ່ງແລ້ວມັນຕອບປັບເລີຍ. ກະຮອກດິກເນາະ. ດຽວເຮົາຊິລົງເລາະລົງໄປຕາມຫ້ວຍ ເລາະຈຽກໄປ ຈຽກແລ້ວເຮົາເອົາສວຍໆ ເຮົາຈຶ່ງເລາະຂຶ້ນໃສ່ຕົ້ນໝາກອັນງຽວເນາະ ຕົ້ນໝາກງຽວ ຕົ້ນໝາກໄຟ. ຍ່າງເລາະຂຶ້ນມາຕາມທາງເນາະ ມາເຫັນຕົ້ນໝາກປັງ ໝາກປັງແຕ່ວ່າບໍ່ທັນສຸກ ແຕ່ວ່າ ຫ້ອຍກະຮອກມາກິນແຫຼະ ມັນແກະກິນອັນທາງໃນນີ້ເນາະ ບ່ອນດຳໆນີ້. ແຕ່ວ່າບໍ່ຫຼາຍປານໃດ ຊິມີປະມານໂຕໜຶ່ງຫຼືສອງໂຕ. ຖ້າມັນສຸກໜ້າຈະເຂົ້າຫຼາຍຢູ່ໂຕນີ້ ແຕ່ວ່າຕົ້ນຕ່ຳຢູ່ ແຕ່ວ່າເອົາຫົກ. ເລາະຂຶ້ນໄປພຸ້ນເນາະ ຍັງໄກຢູ່ບ່ອນອັນຕົ້ນໝາກອັນຄໍແລນ. ເຮົາມາເບິ່ງໝາກໄຟເນາະ ຮອຍຊິກິນຫຼາຍຢູ່ ແຕ່ບໍ່ຮູ້ວ່າແມ່ນຮອຍຫຍັງເນາະ ແມ່ນຮອຍກະຮອກບໍ່ ຫຼືວ່າຮອຍໂຕລິງ. ເພາະວ່າເຫັນລິງໂຕໜຶ່ງຢູ່ເມື່ອກີ້ນີ້. ໂອ້ເນາະ ຮອຍກິນຫຼາຍຢູ່. ເນາະ ຮອຍຊິບໍ່ຮູ້ວ່າເປັນຮອຍກະຮອກບໍ່ ໂຕລິງເນາະ ໃຜຮູ້ຄອມເມັນບອກແດ່ເດີ. ເບິ່ງຮອຍນີ້ ຄັນແມ່ນກະຮອກນີ້ກະພໍໄດ້ຍິງຢູ່. ຕົວນີ້ເນາະ ມັນມີສອງຕົ້ນເນາະ ຕິດກັນເລີຍ. ຕົ້ນນັ້ນຊິຮອຍກິນບໍ່ຫຼາຍ. ໂອ້ເນາະ ເບິ່ງຮອຍນີ້ບໍ່ໝັ້ນໃຈ. ໂອເຄ ດຽວຊິເລາະຕໍ່. ແຕ່ກັບມາຍິງອັນຕົ້ນໝາກອັນງຽວ ຕອນທີ່ທີມງານຍິງອັນອາທິດທີ່ແລ້ວນີ້ເນາະ ຊອກແທ້ຊອກວ່າບໍ່ມີຕົ້ນໝາກໃຫ້ເຮົາຍິງ ມັນບໍ່ມີ ມັນນັ້ນຫຼາຍນະ ຊິວ່າຈັ່ງໃດເນາະ ມັນຕົ້ນຫຼາຍເກີນແລ້ວ ຮອຍກິນມັນກໍຕົ້ນລະໜ້ອຍລະໜ້ອຍໄປເນາະ ມັນບໍ່ຕ້ອມກັນ. ເຫັນຮອຍກິນໜ້ອຍໜຶ່ງ ຕົວນີ້ກະຈຳເປັນລະ ຄ່ຳລະ. ດຽວຈະຕິດສະໂຄບ ຫວັງວ່າຈະມີຮອກມາໃຫ້ເຮົາຍິງເນາະ. ນີ້ເນາະ ໝາກງຽວ ຍັງເອົາມີຢູ່. ແຕ່ວ່າປາຍຄ່ອນຂ້າງຫົກໜ້ອຍໜຶ່ງ. ຮຽບຮ້ອຍເນາະ ຮອກດິກ. ຍັງຄ້າງຢູ່ເນາະ ຢູ່ໃນກະຕົກ ຍັງບໍ່ຕົກ ມັນສະແດງຫົວຄ້າງເນາະ ຊ້ຳໝົດເລີຍ. ໂອ້ຍເນາະ ພໍດີ 6 ໂມງແລ້ວວ່າ ຝົນເລີ່ມຕົກ ກະຮອກກຳລັງຊິເຂົ້າ ຈະເປັນແນວນີ້ເນາະ ຄ່ຳໆນີ້ກະຮອກຊິເຂົ້າຄັກ ຝົນລະຮ່ຳກ່ອນແນວນີ້ ໂອ້ຍເນາະ ຫວັງວ່າຈະບໍ່ຕົກແຮງເນາະ. ໂອ້ຍ ຟ້າໆມາລະ ແຮງບໍ່ໄດ້ເອົາຄັນຮົ່ມມານຳຊຸດນີ້ນະ. ໂອເຄ ຄ່ຳແລ້ວເນາະ ໂອ້ ຍິງຮອບ 10 ປາຍບາດ ເສຍຫຼາຍຂະໜາດເວີຍ ມັນຕົກລົງມາແລ້ວບໍ່ເຫັນ ເສຍຮອກປະມານອັນຫ້າໂຕນີ້ແຫຼະ ເສຍດາຍຂະໜາດ ມັນເປັນສະເຫຼີມ ຊອກຈົນໝົດເປືອກກະບໍ່ເຫັນ ຕອນຫົວຄ່ຳເຮົາຍິງຕົກລົງ ຕົກລົງແລ້ວບໍ່ເຫັນເລີຍ ໂອ້ ແຕ່ກະໝານຢູ່ເຮົານະ ອ້າຍບໍ່ໄດ້ຍິງຮອກຈັກໂຕ ອ້າຍມານຳກັນນະເນາະ ດຽວຊິນັບໃຫ້ເບິ່ງເນາະວ່າຈະໄດ້ໂຕເນາະ ຜົນງານມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ ໜຶ່ງ ສອງ ສາມ ສີ່ ຫ້າ ໃນລືບນີ້ເນາະ ຫົກ ເຈັດ ແປດ ຖືວ່າໝານຢູ່ເຮົາມື້ນີ້ນະ ໄດ້ຍິງເຕັມທີ່ ເສຍດາຍແຕ່ຊອກບໍ່ເຫັນນະ ຍິງບໍ່ຄ່ອຍພາດມື້ນີ້ກະ ໂຕພາດເຮົາກໍຍິງຄືນໄດ້ ເສຍດາຍຂະໜາດ ຊອກແທ້ຊອກວ່າຍັງບໍ່ເຫັນ ໂອ້ ເສຍຮອກປະມານຫ້າໂຕເນາະ ທີ່ມັນຕົກແລ້ວບໍ່ໄດ້ ຊອກແລ້ວບໍ່ເຫັນ ໂອເຄ ຍ່າງກັບກ່ອນບາດນີ້ນະ ເບິ່ງເດືອນກໍຮຸ່ງຈົນເທື່ອນເນາະ ຟ້າກໍຮ້ອງພໍຟ້າ ຊິຍ່າງເລາະກ້ານເມືອເນາະ ຄັນເຫັນຫຍັງກໍຊິຖ່າຍໃຫ້ເບິ່ງ ຖ້າວ່າບໍ່ເຫັນຫຍັງກໍຊິປິດຄລິບສ່ຳນີ້. ຂອບອົກຂອບໃຈຫຼາຍເດີທີ່ເຂົ້າມາຮັບຊົມອັນຄລິບຈົນຈົບ. ເຈີກັນໃໝ່ຄລິບຕໍ່ໄປ.